ພຸ້ນນະ. ແຖວນີ້ກໍຄ່ອນຂ້າງວ່າມີຄວາມຫຼູຫຼາກ່ອນບ່ອນອື່ນ. ນີ້ເປັນເສັ້ນທາງທີ່ວ່າເຂົາເຈົ້າເຮັດໃໝ່ຕາມຄອງນ້ຳຕ່າງຫາກ. ຄືເຮົາເຫັນນີ້ ມີແຕ່ທຸລະກິດທີ່ມາຕັ້ງໃໝ່ໃນເຂດນີ້. ສະບາຍດີກັນເບິດສູ່ຜູ້ສູ່ຄົນກັບເຊົ້າວັນເສົາ ວັນທີ 31 ເດືອນ 6. ຕອນນີ້ບ່າວແມນໄຊກະຢູ່ທີ່ຖະໜົນກຳແພງເມືອງ ເຂດຮ່ອງແກ. ຕອນນີ້ເຮົາຊິເຂົ້າໄປທາງເສັ້ນທາງຮ່ອງແກ ເສັ້ນທາງເຂດຮ່ອງແກ ຕັດໄປເສັ້ນທາງເຂດໂພນທັນທຸກຄົນ. ເຂດນີ້ກະຊິເປັນເຂດບ້ານຮ່ອງແກ ຕໍ່ກັບບ້ານທາດຫຼວງໃຕ້ ຕໍ່ກັບບ້ານໂພນທັນ. ເປັນອີກຊອຍໜຶ່ງທີ່ເຮົາບໍ່ຄ່ອຍໄດ້ເຂົ້າມາ. ຕອນນີ້ເວລາ 6 ໂມງເຄິ່ງທຸກຄົນ. ຖືວ່າຊ່ວງນີ້ກໍຄ່ອນຂ້າງວ່າແຈ້ງໄວ ສວຍໄວ. ໂອ້ ບ່ອນນີ້ມີການກໍ່ສ້າງຕຶກ ໜ້າຈະເປັນອາພາດເມັນປະມານຫ້າຊັ້ນນີ້ເນາະ ຈະອອກເສັ້ນທາງນີ້. ຊິພາທຸກຄົນມາທາງນີ້ ແລ້ວກໍຊິອອກໄປເສັ້ນທາງໂພນທັນ ເສັ້ນທາງດົງປະລານ ທີ່ຕັດໄປໃສ່ບຶງທາດຫຼວງ. ຕອນນີ້ກະຍັງງຽບໆທຸກຄົນ ເຊົ້າ 6 ໂມງເຄິ່ງ ແຕ່ວ່າແຈ້ງໄວຊ່ວງນີ້ 7 ໂມງນີ້ກະຖືວ່າສວຍຂະໜາດດຽວນີ້. ນີ້ກະເປັນເສັ້ນທາງດ້ານຫຼັງຕະຫຼາດຫຼັກຊັບລາວທຸກຄົນ. ຊ້າຍມືຫັ້ນກະອອກໄປໄອເຕັກແຫຼະເນາະ ເມື່ອກີ້ນີ້ ຖ້າເຮົາໄປ ແຕ່ນີ້ເຮົາໄປຊື່ ພາທຸກຄົນເບິ່ງຊອຍນີ້ເລີຍ. ເຮົາກໍບໍ່ຄ່ອຍໄດ້ເຂົ້າມາເສັ້ນທາງນີ້. ມື້ນີ້ກໍຊິພາທຸກຄົນລົງໄປທາງເຂດໂພນສີນວນ ເພາະວ່າເຂດໂພນສີນວນດຽວນີ້ກໍຖືວ່າມີການກໍ່ສ້າງຫຼາຍໆຢ່າງເນາະ ທີ່ວ່າປ່ຽນແປງໄປ. ທາງໜ້າເຮົາກໍເປັນສີ່ແຍກໂພນທັນ ຕັດອອກໄປໂພນປາເປົ້າ ລົງໄປດົງປະລານ ລ້ຽວຂວາ ເຮົາຊິລ້ຽວຂວາທຸກຄົນ. ເສັ້ນທາງເຂດໂພນທັນກະມີຫຼາຍໆທຸລະກິດເປີດໃໝ່ ຈາກທີ່ເຮົາເຫັນນີ້ ມີຫ້າງຮ້ານຫຼາຍໆຢ່າງ. ມີຮ້ານອາຫານຈີນ ຮ້ານອາຫານເກົາຫຼີ. ຫຼາຍໆຢ່າງ. ເຂດນີ້ເປັນເຂດໂພນທັນເດີທຸກຄົນ. ທາງໜ້າເຮົາກໍເປັນຄ້ອຍວົງວຽນໂພນທັນ. ລ້ຽວຊ້າຍບ່ອນວົງວຽນກໍອອກໄປສູ່ຖະໜົນມິດຕະພາບລາວໄທ. ຂວາມືຂອງເຮົາກໍເປັນສະພານທອງເໜືອ. ນີ້ເປັນອ່າງນ້ຳໂພນທັນ. ນີ້ ຊ້າຍມືເຮົາເປັນວິທະຍາໄລລັດຕະນະບໍລິຫານທຸລະກິດ. ສະໄໝກ່ອນປະມານ 10 ປີກ່ອນນີ້ ຖືວ່າດັງຂະໜາດ ວິທະຍາໄລແຫ່ງນີ້ ຖືວ່າເປັນວິທະຍາໄລທີ່ໄວລຸ້ນນິຍົມກັນຮຽນທີ່ສຸດ. ທາງໜ້າເຮົາເປັນສວນ 23 ສິງຫາທຸກຄົນ. ລົງໄປນີ້ກໍຊິເປັນເສັ້ນທາງດົງປະລານ ແລ້ວກໍມີແຍກອອກໄປເສັ້ນທາງຄູວຽງ. ດຽວຈະພາທຸກຄົນລ້ຽວເຂົ້າທາງນີ້ທຸກຄົນ. ມາເບິ່ງເສັ້ນທາງລຽບຄອງນ້ຳເນາະ. ຖືວ່າມື້ຄືນນີ້ກໍຝົນຕົກໜັກ. ນີ້ເປັນເສັ້ນທາງທີ່ວ່າເຂົາເຈົ້າເຮັດໃໝ່ຕາມຄອງນ້ຳ. ທາງໜ້າເຮົາໜ້າຈະເປັນຕຶກຄອນໂດ ອາພາດເມັນຕ່າງໆ ວ່າກຳລັງກໍ່ສ້າງໃໝ່. ເສັ້ນທາງນີ້ຕັດອອກໄປເຂດໂພນສີນວນທຸກຄົນ. ມາເບິ່ງເສັ້ນທາງຊອຍນີ້ເນາະ. ຊອຍນີ້ຖືວ່າສ່ວນໃຫຍ່ນີ້ຄົນມີເງິນ ຄົນລວຍໄດ້ຢູ່ໃນເຂດນີ້. ເປັນສະພານທອງເໜືອ ສະພານທອງເໜືອອອກໄປໂພນສີນວນ ສະພັງໝໍ້ ນາໄຊ. ເຮືອນມີແຕ່ຫຼັງໃຫຍ່ໆ ຫຼູໆ ແຖວນີ້. ໂອ້ ມີຄົນມາຕຶກເບັດຢູ່ຄອງ. ໂອ້ ບ່ອນນີ້ຍັງບໍ່ທັນເຮັດແລ້ວ ເສັ້ນທາງ. ຍັງມີການກໍ່ສ້າງຢູ່ບ່ອນນີ້ ໄດ້ລຸຍເປື້ອນໄປບ່ອນ. ດຽວມື້ນີ້ຊິພາທຸກຄົນເລາະຊົມໂພນສີນວນເນາະ. ໂອ້ໂຫ ລົດໄປນີ້ເປື້ອນເລີຍ. ໄປເລີຍມື້ນີ້ ລົງທຶນໄດ້ມາລະ. ບໍ່ທັນແລ້ວບ່ອນນີ້ ບ່ອນອື່ນເຂົາເຈົ້າກໍເຮັດເກືອບແລ້ວເບິດລະ. ເບິ່ງທຸກຄົນ 7 ໂມງຍັງ ແດດບັກແຮງໆລະ. 8 ໂມງນີ້ຄືຊິແດດຂະໜາດ. ມື້ຄືນນີ້ກໍຖືວ່າຝົນຕົກແຮງ. ຊ່ວງ 5 ໂມງເຖິງ 9 ໂມງ ຖືວ່າຝົນຕົກແຮງ. ຫຼາຍເຂດກໍຈົນນ້ຳຖ້ວມຂັງ. ຝົນລົງແຮງ ເປັນຝົນໃໝ່ເນາະ. ຊ່ວງນີ້ລາວເຮົາກໍເຂົ້າສູ່ໜ້າຝົນລະ. ໂອ້ ນ້ຳໃສເວີຍ. ດຽວຂີ່ໄປເບິ່ງເຂດໂພນສີນວນ ແລ້ວກະເຂົ້າໄປໃນຫຼາຍຊອຍ ພາທຸກຄົນເບິ່ງການປ່ຽນແປງເນາະ ຂອງນະຄອນຫຼວງວຽງຈັນ. ກໍເປັນອີກເຂດບ້ານໜຶ່ງໃນເຂດນີ້ ຄ່ອນຂ້າງວ່າເປັນເຂດໃຈກາງຂອງການພັດທະນາ. ບ່ອນນີ້ເປັນດ້ານຫຼັງຂອງ ໂຕນີ້ເປັນຮ້ານສະດວກຊື້ຂອງລິມປິງທຸກຄົນເນາະ. ຕອນນີ້ບໍ່ທັນເປີດ ເປັນຊຸບເປີມາເກັດຂອງນັກລົງທຶນຈາກໄທ. ຄ່ອນຂ້າງວ່າເປັນຊຸບເປີມາເກັດ ຄ່ອນຂ້າງວ່າເປັນມິນິມາດ ຮ້ານສະດວກຊື້ທີ່ວ່າຄົນນິຍົມຫຼາຍ. ເຂດນີ້ກະສ່ວນໃຫຍ່ກະຊິເປັນບໍລິສັດ ແລະກະໂຮງແຮມ ອາພາດເມັນທຸກຄົນ. ນີ້ກະເປັນບໍລິສັດເຊົ່າສິນເຊື່ອລົດ ມີລົດມືສອງ. ຄືເຮົາເຫັນນີ້ ມີແຕ່ທຸລະກິດທີ່ມາຕັ້ງໃໝ່ໃນເຂດນີ້. ຕຶກນີ້ກໍໜ້າຈະເປັນອາພາດເມັນ ແລະນີ້ກໍເປັນບໍລິສັດໃນເຄືອຂອງຄຳພູວົງທຸກຄົນ ອີຊີໂກນ ໜ້າຈະເປັນແບບລະບົບຊື້ຄຳຂາຍຄຳອອນລາຍນະທຸກຄົນ. ສຳລັບຄຳພູວົງ ອີຊີນີ້ ໂຮງແຮມໃຫຍ່ ໂຮງແຮມເມືອງແທງ ເປັນໂຮງແຮມຫວຽດນາມທີ່ມາຕັ້ງຢູ່ໃນເຂດນີ້. ນີ້ກໍເປັນຄາເຟ. ກໍເປັນຮ້ານອາຫານເກົາຫຼີ, ມີທັງຄາຣາໂອເກະ, ຮ້ານບັນເທີງ, ຮ້ານອາຫານ. ໂພນສີນວນ, ໂພນສີນວນຮ່ອມ 8. ຍາມເຊົ້າໆນີ້ກໍງຽບຈັ່ງຊີ້ແຫຼະທຸກຄົນໃນເຂດ. ມີຮ້ານນວດ, ບໍລິສັດ. ວຽງວັງທາວເວີ ເປັນສະຕາບັກທຸກຄົນ. ແລ້ວກະທາງນີ້ກະເປັນອາເມຊອນ. ນີ້ກະເປັນຮ້ານຊາອີກຮ້ານໜຶ່ງທີ່ກຳລັງເຂົ້າໃໝ່ ກາກາ. ໂຕນີ້ເຫັນຢູ່ກຸງເທບ ຢູ່ວັນແບງຄອກ ກາກາ. ໂຕນີ້ເປັນກອກກອກມາດທຸກຄົນ ໃນເຄືອຂອງບໍລິສັດກອກກອກ ຖືວ່າຂະຫຍາຍສາຂາຫຼາຍໆຢ່າງ ບໍລິສັດກອກກອກ. ມີທັງຮ້ານຂາຍລົດ ມີທັງທະນາຄານ ມີທັງສູນການຄ້າ ມີຫຼາຍທຸລະກິດເລີຍ ສຳລັບກອກໆນີ້ ຖືວ່າຄອງຕະຫຼາດທຸລະກິດໃນວຽງຈັນເລີຍ ກອກໆ. ມີທະນາຄານ ຮ້ານຄ້າ ຮ້ານຂາຍລົດ ໂຮງແຮມ ອາພາດເມັນ ແລ້ວກະສູນການຄ້າເນາະ ເລົ່າໃຫ້ຟັງອີກເທື່ອໜຶ່ງ. ສຳລັບນີ້ກະຊິເປັນຮ້ານຂາຍເຄື່ອງແຟຊັນ ສ່ວນໃຫຍ່ຊິເປັນທຸລະກິດເກົາຫຼີ. ນີ້ເປັນກົງສຸນໄທ. ພາທຸກຄົນຂີ່ເລາະເບິ່ງເລາະຊົມຊ້າໆ ມື້ນີ້ ນີ້ເນາະ. ເຂດນີ້ຖືວ່າເປັນຍ່ານຄ່ອນຂ້າງວ່າຄົນລວຍຢູ່ຫຼາຍ ຍ່ານນີ້ ຄົນເກົາຫຼີ ແລ້ວກໍຄົນຢູໂຣບ ສ່ວນໃຫຍ່ເຂົາຈະເປັນນັກທຸລະກິດເລີຍ ບໍ່ແມ່ນແບບຊາວຄ້າຂາຍໃນເຂດນີ້ ສ່ວນໃຫຍ່ຊິເປັນແບບນັກທຸລະກິດທີ່ວ່າເຮັດບໍລິສັດ ເຮັດການລົງທຶນ ຈະຕ່າງຈາກໃນຫຼາຍໆເຂດ. ຄືເຂດຊັງຈຽງກໍຊິເປັນຄົນຈີນທີ່ຄ້າຂາຍ ແຕ່ວ່າໃນເຂດນີ້ສ່ວນໃຫຍ່ຊິເປັນແບບ ຄັນຈີນກໍເປັນນັກແບບທຸລະກິດເລີຍ ມາກໍ່ສ້າງໂຮງແຮມ. ຄືໂຕນີ້ກໍເປັນຕຶກເຂົາເຈົ້າສ້າງໃໝ່ ປະມານ 12 13 ຊັ້ນທຸກຄົນ. ມີການກໍ່ສ້າງໃນເຂດນີ້. ດຽວພາຂີ່ເບິ່ງຫຼາຍໆຊອຍໃນບ່ອນ. ກໍມີຄວາມສະດວກຫຼາຍໃນເຂດນີ້ທຸກຄົນ ຊິມີຮ້ານສະດວກຊື້ຫຼາຍໆແບຣນເຂົ້າມາ. ຄືຊອຍນີ້ກໍມີເຊເວັ່ນ ສາຂາທີ 7 ຂອງນະຄອນຫຼວງວຽງຈັນ. ດຽວນີ້ເຊເວັ່ນກໍຢູ່ໃນວຽງຈັນນີ້ກໍໜ້າຈະມີຢູ່ປະມານ 10 ກວ່າສາຂາແຫຼະທຸກຄົນ. ໂຕນີ້ເປັນຕຶກທະນາຄານລາວກໍ່ສ້າງທີ່ຍຸບໄປແລ້ວເນາະ ທີ່ມີການປິດກິດຈະການໄປແລ້ວ. ໂອ້ ວ່າຊິພາທຸກຄົນເຂົ້າເບິ່ງຊອຍນີ້ ນ້ຳບໍ່ຖ້ວມບໍ່? ດຽວເຮົາເຂົ້າໄປເບິ່ງຊອຍນີ້ກັນທຸກຄົນ. ຫ້ອງການບ້ານໂພນສີນວນ ເມືອງສີສັດຕະນາກ. ເຂົ້າມາເບິ່ງຊອຍນີ້ ເປັນເຂດນີ້ຖືວ່າຄົນລວຍຢູ່ຫຼາຍເດ້ນີ້. ມີແຕ່ເຮືອນຫຼັງໃຫຍ່ໆ ແລ້ວກໍເປັນອາພາດເມັນ ສະໄຕລ໌ຄ່ອນຂ້າງຫຼູໃນເຂດນີ້. ຫ້ອງການບ້ານໂພນສີນວນ ເມືອງສີສັດຕະນາກ. ເຮືອນຫຼັງງາມໆ ຈະເປັນອາພາດເມັນ. ເສັ້ນທາງນີ້ກໍຊິໄປສອດຄອງ ເສັ້ນທາງຄອງລະບາຍນ້ຳທີ່ເຮົາພາທຸກຄົນເຂົ້າມາຫວ່າງກີ້ຫັ້ນເນາະ. ສຳລັບເສັ້ນທາງຊິໄປສຸດຢູ່ຄອງລະບາຍນ້ຳຫັ້ນ. ຮືອນຄົວສ່ວນຕົວ. ສະຖາບັນເຕັກໂນໂລຊີສຸສະກະ. ເປັນວິທະຍາໄລສຸສະກະທຸກຄົນ. ປະຖົມສົມບູນໂພນສີນວນ. ນີ້ທຸກຄົນ ມັນສຸດຢູ່ເສັ້ນທາງນີ້ ເຮົາຊິໄດ້ອອກໄປຄືນ. ລ້ຽວກັບຄືນທຸກຄົນ. ຖືວ່າດົນເຕີບບໍ່ໄດ້ມາເສັ້ນທາງ. ສ່ວນໃຫຍ່ຊິເປັນນັກທຸລະກິດມາຢູ່ໃນເຂດນີ້ ແລ້ວກະຄ່ອນຂ້າງວ່າຄົນມີຖານະ ຄ່ອນຂ້າງວ່າລວຍແດ່ລະຢູ່ໃນເຂດນີ້. ເຮືອນຊານບ້ານຊ່ອງກະມີແຕ່ຫຼັງໃຫຍ່ໆ ຫຼູໆ. ເພາະວ່າໃນເຂດນີ້ນະທຸກຄົນ ຕັ້ງແຕ່ປີ 2010 ພຸ້ນນະ ແຖວນີ້ກະຄ່ອນຂ້າງວ່າມີຄວາມຫຼູຫຼາກ່ອນບ່ອນອື່ນ. ໂອ້ ມີບອກ. ດຽວພາທຸກຄົນລ້ຽວຊ້າຍອອກທາງນີ້ ໄປຜ່ານເຊເວັ່ນ. ໂຕນີ້ກະເປັນພັດຕາຄານເຟື່ອງຟ້າ. ໂຕນີ້ເປັນເຊເວັ່ນທຸກຄົນ ເຊເວັ່ນສາຂາ 7 ເສັ້ນໂພນສີນວນ. ແລ້ວເຮົາຊິລ້ຽວຂວາເຂົ້ານີ້. ນີ້ບໍ່ຮູ້ວ່າເປັນວັດໂພນສີນວນ ຫຼື ວັດດົງປ່າລານ ຂວາມືເຮົານີ້. ວັດໂພນສີນວນ ໂພທິຍາລາມ. ອອກໄປນີ້ຊື່ໆນີ້ກະໄປອອກເສັ້ນທາງດົງປ່າລານທຸກຄົນ. ດຽວໄປເບິ່ງບັນຍາກາດດົງປ່າລານກັນໜ້ອຍໜຶ່ງ. ດຽວມາເບິ່ງກັນບັນຍາກາດດົງປ່າລານຍາມເຊົ້າທຸກຄົນ ເປັນຈັ່ງໃດ. ງຽບໆເລີຍ. ແຕ່ວ່າວັນເສົາມື້ນີ້ກະຖືວ່າຮ້ານຈະເປີດປົກກະຕິເນາະ ໃນແຕ່ລະບ່ອນ. ແຕ່ວ່າຖ້າເປັນວັນທິດນີ້ ຮ້ານຫຼາຍໆຮ້ານນີ້ປິດທຸກຄົນ. ຫາຂອງກິນຍາກ. ນີ້ກະເປັນບັນຍາກາດດົງປ່າລານວັນເສົາ. ຕອນນີ້ເວລາໜ້າຈະປະມານ 7 ໂມງແລ້ວທຸກຄົນ. ສຳລັບໃນຄລິບນີ້ກໍຊິມີຢູ່ປະມານນີ້ເດີທຸກຄົນ. ຖ້າຜູ້ໃດມັກ ຫຼື ຢາກສະໜັບສະໜູນກັນໃນການພາເບິ່ງຫຼາຍໆບ່ອນໃນວຽງຈັນ ກໍຢ່າລືມກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ກັນແດ່ເດີທຸກຄົນ. ສຳລັບຕອນນີ້ບ່າວແມນໄຊກໍຕ້ອງຂໍກ່າວຄຳວ່າຂອບໃຈ ແລ້ວກະສະບາຍດີ.